ສາມຄົນ. ລູກອີ່ແມ່ຈັກຄົນລວມທັງໝົດ? ລູກຜູ້ຍິງສາມ ຜູ້ຊາຍສາມ ຫົກຄົນ. ອ້າວ ຕອນນີ້ນີ້ເຂົາໄປຢູ່ໃສເບິດຕອນນີ້? ເຂົາຢູ່ບ້ານເຂົາໝົດ ຢູ່ນຳເມຍ ເຂົາສູ້ເມຍໝົດ. ດິນດອນໂຕນີ້ກໍເຂົາຂາຍ ເຂົາຈຳ. ອ້າວ ເຂົາຈຳ ເຂົາຈຳດິນໂຕນີ້. ສະແດງວ່າເຮືອນໂຕນີ້ເຮັດຈັ່ງໃດບັດ? ຈັກ ບໍ່ຈັກແຫຼະໂຕນັ້ນ ດິນຊິຢູ່ກໍບໍ່ມີ. ຫາກໃບຕາດິນຕອນນີ້ນີ້ ໃບຕາດິນ ໃບຕາດິນນຳເຂົາລະເດ້. ໂອ້ ນຳ ສະແດງວ່າ ສະແດງວ່າລູກນີ້ເອົາໃບຕາດິນໄປໃຫ້ເຂົາເບິດແມ່ນບໍ່? ເອີ ລູກກົກຂ້ອຍໄປເອົາໃຫ້ເຂົາໝົດໃບຕາດິນ. ເຮືອນນີ້ ເອີ ຢູ່ໄປຕາມຈັດສັນແລ້ວເນາະ. ສົມມຸດວ່າດິນນີ້ຖືກຍຶດນີ້ ອີນາງກັບອີແມ່ນີ້ຊິໄດ້ຢູ່ໃສຕໍ່ບັດນີ້ ຕໍ່ໄປນີ້? ບໍ່ຈັກ ຍັງບໍ່ຮູ້ ບໍ່ມີດິນຊິຕັ້ງເຮືອນ. ບັດນີ້ຖືວ່າຂໍກາບທຸກສະບາຍດີເນາະ ມື້ນີ້ມາພົບກັບຊ່ອງກ້າວບຸນ Channel ເນາະ. ຕອນນີ້ເຮົາມີເຄສທີ່ມາຖ່າຍຢູ່ບ້ານຕອກສະໝິງເນາະ ຄືວ່າເຄສຕອນນີ້ກໍແມ່ນເຄສສອງແມ່ລູກເນາະ ຢູ່ບ້ານຕອກສະໝິງ ທີ່ຕອນນີ້ຮູ້ສຶກວ່າຫົດຫູ່ແຮງເນາະ. ກະມີຫຍັງກະຝາກໄປຕິດຕາມໃນຄລິບຍາວເຮົາເລີຍເນາະ ຢູ່ບ້ານຕອກສະໝິງ ເມືອງລະມາມ ແຂວງເຊກອງຂອງເຮົາເນາະ ກະຝາກໄປຕິດຕາມກັນເລີຍເນາະ. ເອົາ ມື້ນີ້ກະບໍ່ມີຫຍັງດອກ ຊິມາຖາມວ່າ ພວກເຈົ້າຢູ່ໃນເຮືອນນີ້ຈັກຄົນ? ສາມຄົນ. ສາມຄົນ. ເອີ ໝົດຜູ້ຍິງ. ເອົາ ສາມຄົນ. ບາດລູກເດ ລູກໄປໃສເບິດລະ? ລູກເຕົ້າສູ່ເຂົາ. ສູ່ເຂົາ. ເອີ. ເອົາ ເຂົາບໍ່ໄດ້ຢູ່ແລ້ວບໍ່ຢູ່ພີ້? ບໍ່ ແຕ່ສາມຄົນຜູ້ຂ້ອຍ. ສາມຄົນ. ເອີ. ເອົາ ບາດຜົວເດ? ຜົວຕາຍແລ້ວ. ຕາຍແຕ່ຈັກປີແລ້ວ? 2 ປີແລ້ວ. ໂອ້ 2 ປີ. ບາດອີນາງນີ້ເດ? ອີນາງໂຕນີ້ຫັ້ນ ຜົວລາວປະ ບໍ່ມີເຫດຜົນອີຫຍັງ. ລາວປະ ລາວປະແຕ່ ເອີ ຈັກປີລາວປະ? ປີກາຍຄືກັນ. ປີກາຍ. ປີກາຍ. ເອີ. ອັນນີ້ຂໍອະນຸຍາດຖາມນີ້ ອັນນີ້ເອົາກັນນັ້ນຈັກປີ? ກຳລັງເພິ່ນຖືພາ. 3 ປີ. ຕອນເອົາກັນຕອນອາຍຸຈັກປີ? 17. ອາຍຸ 17 ປີ. ເອົາລູກນີ້ຈັກເດືອນ? 6 ເດືອນ. ນັບແຕ່ເພິ່ນຖືພາ ເພິ່ນບໍ່ເບິ່ງບໍ່ແຍງ ເງິນຄຳເພິ່ນບໍ່ໃຫ້. ເພິ່ນບໍ່ເມືອເບິ່ງບໍ່ເມືອແຍງ ແຕ່ພໍ່ແມ່ ແຕ່ແມ່ເບິ່ງແຍງ. ຕອນທຳອິດຫັ້ນ ຜົວຫັ້ນມາສູ່ຢູ່ພີ້ບໍ່? ສູ່ຢູ່ພີ້. ບາດເມຍຖືພາແລ້ວກໍປະເມຍບາດນີ້. ເອີ ບາດເມຍຖືພາກໍເພິ່ນປະ ປະກໍບໍ່ແມ່ນປະຢູ່ນີ້ໄດ໋ ເມືອປົບແຕ່ແຂ້ງ ແຕ່ເຮືອນນ້າສາວເພິ່ນ. ໂອ້. ເພິ່ນວ່າຕົວເອງເມືອໂກ ບາດເມືອໂກຕົວນັ້ນກໍເພິ່ນເມືອປົບເລີຍ. ສະແດງວ່າປະອັນອີນາງຫັ້ນຢູ່ຜູ້ດຽວບໍ່ຢູ່ຫັ້ນ? ເອີ ຢູ່ຜູ້ດຽວນຳນ້າສາວເພິ່ນ. ເອົາ ຜົວຄົນບ້ານໃດ? ບ້ານແບງ. ບ້ານແບງ. ບ້ານແບງເຮົານີ້ນະ. ເອີ. ການກິນການຢູ່ແນວໃດບາດນີ້ເຈົ້າ? ການກິນການຢູ່ ຢູ່ກິນແນວນັ້ນແຫຼະ ບໍ່ມີຫຍັງ. ອ້າວ ແຕ່ລະມື້ນີ້ພວກອີແມ່ກັບນາງໄດ້ກິນຫຍັງແດ່ແຕ່ລະມື້? ກິນເຂົ້າເຂົາ. ເຂົ້າເຂົາ. ເອີ. ຢູ່ນ້າສາວນ້າບ່າວໃຫ້ຕອນນັ້ນ ຕອນເຮົາໄປຮັບຈ້າງ. ບາດປັດຈຸບັນນີ້ນີ້ ໄດ້ຫຍັງມາກິນແດ່ແຕ່ລະມື້ ເພື່ອບັນເທົາຊີວິດໃນແຕ່ລະມື້? ກິນຜັກຫຍ້າ ກິນໜໍ່ໄມ້ໜໍ່ໝອກຫັ້ນແຫຼະ ແນວນັ້ນ. ເອີ. ແຕ່ບໍ່ໄດ້ໄປກຣີດຢາງນຳເຂົາບໍ່? ບໍ່ ບໍ່ມີໃຜກຣີດ. ອາດຊິສ່ອງເພິ່ນ ເພິ່ນກຣີດກໍລູກເພິ່ນນ້ອຍ ບໍ່ເປັນ. ແມ່ນລະ. ຫາເງິນຄຳກໍບໍ່ເປັນ. ອໍ 6 ເດືອນ ຕາຍຕົ້ນເນາະ. ຍັງແຕ່ສາມຄົນສະແດງວ່າເນາະ. ເອີ. ບາດລູກອີ່ແມ່ຈັກຄົນລວມທັງໝົດ? ລູກຜູ້ຍິງສາມ ຜູ້ຊາຍສາມ ຫົກຄົນ. ອ້າວ ຕອນນີ້ນີ້ເຂົາໄປຢູ່ໃສເບິດຕອນນີ້? ເຂົາຢູ່ບ້ານເຂົາໝົດ. ຢູ່ນຳເມຍ. ຢູ່ນຳເມຍ ເຂົາສູ່ເມຍໝົດ. ດິນດອນໂຕນີ້ກໍເຂົາຂາຍ ເຂົາຈຳ. ອ້າວ ເຂົາຈຳຊັ້ນບໍ່? ເຂົາຈຳດິນໂຕນີ້. ອ້າວ ສະແດງວ່າເຮືອນໂຕນີ້ເສຍຈັ່ງໃດບັດ? ຈັກ ບໍ່ຈັກແຫຼະໂຕນັ້ນ ດິນຊິຢູ່ກໍບໍ່ມີ. ຫາກໃບຕາດິນຕອນນີ້ນີ້ ໃບຕາດິນ ໃບຕາດິນນຳເຂົາລະເດ້. ໂອ້ ນຳ ສະແດງວ່າ ສະແດງວ່າລູກນີ້ເອົາໃບຕາດິນໄປໃຫ້ເຂົາເບິດແມ່ນບໍ່? ເອີ ລູກກົກຂ້ອຍໄປເອົາໃຫ້ເຂົາໝົດໃບຕາດິນ. ເປັນເຮືອນນີ້ຕ້ອງໄດ້ມ້າງເດ້. ເອີ. ບາດລົດໄຖນີ້ເດ? ລົດໂຕນີ້ກໍລົດເຮົາເອງ ຫາກ ປະເລີຍແນວນີ້ ມັນຕາຍແຫຼະ ເອົາໄປບໍ່ໄດ້. ມັນເພພັງແລ້ວ. ສະແດງວ່ານີ້ຕໍ່ໄປນີ້ ລົດອັນນີ້ກໍສະແດງວ່າເພິ່ນກໍໄດ້ຈຳນຳຄືກັນແມ່ນບໍ່? ລົດອັນນີ້ ຈຳນຳເບິດ. ຈະເບິ່ງດິນດອນກໍຍັງເຂົາຈຳໝົດແຫຼະ ດິນຊິເຮັດຊິສ້າງກໍບໍ່ມີ. ດິນຊິປູກກໍຍັງ ຍັງກໍບໍ່ມີ. ບໍ່ແມ່ນດິນອີ່ແມ່ເນາະ. ບໍ່ແມ່ນ ຖາມແມ່ຜູ້ອື່ນຄັນຂ້ອຍຕົວະ. ອໍ. ຖ້າເຂົາຍຶດໂຕນີ້ຊິໄປຢູ່ໃສ? ອີພຸດເລະ ຢູ່ນີ້ກໍເພິ່ນຊິລອງແຫຼະ ຕອນນັ້ນເພິ່ນຊິລອງ ເພິ່ນຖາມແລ້ວ ເຂົາວ່າຍອມບໍ່ທັນໄດ້ ວ່າ. ແລ້ວກໍຄ່ານັ້ນຫັ້ນເທົ່າໃດເດ້ ຄ່າ ຄ່າທະນາຄານ? ແມ່ນ ຄ່ານີ້ຄອງຊີບ 22 ລ້ານ ຍັງ ຍັງເທົ່າໃດ? 22 ລ້ານ. 22 ລ້ານ. ເອີ ບໍ່ມີໃຜຊຳລະ ເຮົາຫາບໍ່ໄດ້ແຫຼະ. ແມ່ນແລ້ວ. ຂ້ອຍຢາກຖາມວ່າຄວາມຮູ້ສຶກຂອງເຈົ້ານີ້ ຮູ້ສຶກຈັ່ງໃດປັດຈຸບັນນີ້? ຮູ້ສຶກຕິດຢູ່ແນວນີ້ຫັ້ນແຫຼະ. ເພາະເມື່ອຍ ບໍ່ມີແຮງ ບໍ່ມີຄວາມສຸກ ເຮົາແບບໜີ້ມັນຫຼາຍ ດິນຊິຢູ່ກໍບໍ່ມີ. ອໍ. ຜູ້ຊາຍ ຜູ້ຍິງ ຜູ້ຍິງ. ສາຊິຫາເງິນໄດ້ ມັນບໍ່ແມ່ນເລື່ອງງ່າຍ. ເອີ ເພື່ອຊິຫາລ້ຽງເດັກນ້ອຍນີ້ ເພື່ອຊິໃຫຍ່ນີ້ ນີ້ກໍ 6 ເດືອນຕອນນີ້. ເວລາກໍມີຜູ້ຊາຍແດ່ ບໍ່ມີ. ອັນນີ້ ຕ້ອງບໍ່ມີ ແຕ່ ຫົວໜ້າຄອບຄົວກໍບໍ່ມີເລີຍຕອນນີ້ ຫົວໜ້າຄອບຄົວເສົາຫຼັກຂອງບ້ານເຮົາບໍ່ມີແຫຼະ. ອັນນີ້ມີແຕ່ເຫຼືອ ໄປຢູ່ນຳເມຍເຂົາເນາະ. ລູກກໍສູ່ເຂົາໝົດ ຜູ້ໜຶ່ງຢູ່ເກາະຫ້ວຍພູ ຜູ້ໜຶ່ງຢູ່ລະນອງ ຜູ້ໜຶ່ງຢູ່ນີ້ຢູ່ອັນນັ້ນ. ຂໍອະນຸຍາດຖາມແດ່ ອີ່ແມ່ຊື່ຫຍັງ? ນາງຍົກ. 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 ອີ່ນາງນີ້ເດ? ສຸກເສີນ. ນາງສຸກເສີນເນາະ. ເສີນ. ຢູ່ບ້ານໃດ? ບ້ານຕອກ. ບ້ານຕອກສະໝິງແມ່ນບໍ່? ເອີ. ບ້ານຕອກສະໝິງ. ນັບແຕ່ ເມືອງລະມາມ ແຂວງເຊກອງແມ່ນບໍ່? ຢູ່ລຳພັງສາມຄົນເນາະ. ລູກນ້ອຍເນາະ ຜົວລາວກໍປະເນາະ ນີ້ແມ່ລາວຢູ່ນຳແມ່. ແຕ່ວ່າເຮືອນຫຼັງນີ້ກໍ ຍັງບໍ່ທັນຮູ້ຈັກເທື່ອເນາະ ວ່າມື້ໃດເຂົາຊິລົງມາຍຶດຫັ້ນນະ ເພາະວ່າຕອນນີ້ໃບຕາດິນນີ້ຍັງເພິ່ນເຂົາເຈົ້າຈຳນຳທາງທະນາຄານເຂົາເບິດແລ້ວ. ໂດຍ. ມາປ່ຽນສະຖານທີ່ເນາະ. ຕອນນີ້ເຮົາປ່ຽນບັນຍາກາດ ເພາະວ່າທາງໃນມັນຢາກ ອາກາດຢາກເອົ້າໆແດ່ເນາະ. ແມ່ນ. ກໍເລີຍມາປ່ຽນຢູ່ນຳ ແນ່ນອນຢູ່ບໍ່ໄດ້. ເອີ. ເອົາຢູ່ພຸ້ນມີເປັນບາດ. ເວົ້າເລື່ອງເງິນ ເງິນໃນທະນາຄານນີ້ ຕອນນີ້ນີ້ສະແດງວ່າຍັງຕິດໜີ້ຢູ່ 2 21 ລ້ານ. ບໍ່ ມັນມີສອງອັນນັ້ນ ເຖິງຄ່າຈຳນັ້ນນີ້ເດ້ ຄ່າຈຳດິນ. ເອີ. ຕົວນີ້ຕ່າງ ຕົວນີ້ກໍ 22 ລ້ານບໍ່ຍັງ? ບໍ່ຄ່ອຍເອົາຫັ້ນ 10 ລ້ານເງິນເຂົາ. ຢູ່ທະນາຄານບໍ່? ບໍ່ແມ່ນ ນຳອີພຸດຫັ້ນນີ້. ໂອ້ ສະແດງວ່າໄດ້ຕິດໜີ້ຢູ່ນອກເນາະ ບໍ່ແມ່ນທະນາຄານ. ເອີ ບໍ່ແມ່ນ. ແຕ່ວ່າຕອນນີ້ນີ້ໃຊ້ເພິ່ນໄດ້ເບິດເທົ່າໃດແລ້ວ? ຍັງບໍ່ທັນໃຊ້. ຍັງບໍ່ທັນໃຊ້. ອໍ ບໍ່ໃຊ້. ຍັງບໍ່ທັນໄດ້ໃຊ້ເລີຍພີ່ນ້ອງເອີຍ. ຈັ່ງໃດລະພີ່ນ້ອງ? ບັດຊິຫາເງິນກະຄ່າລູກນ້ອຍເນາະ. ແມ່ນແລ້ວ. ແມ່ກໍເຖົ້າແລ້ວ ນາງນີ້ກະຄ່າລູກນ້ອຍ. ແມ່ນ. ຄັນຊິວ່າໄປກຣີດຢາງກໍຈະເນາະ ບໍ່ມີ ກຣີດຢາງກໍຕ້ອງມີຍານພາຫະນະ ຕ້ອງມີລົດໄຖ ລົດໄຖກໍບໍ່ມີຄົນຂັບອີກ. ເອີ. ຕົວນີ້ ລົດຕົວນີ້ກໍຕາຍແລ້ວ. ລົດໄຖຄັນນີ້ກໍຕາຍ. ເອີ ນີ້ແຫຼະ. ດິນນີ້ກໍຍັງບໍ່ຮູ້ວ່າ ເຂົາຢູ່ໃສອີກ ບໍ່ມີບ່ອນຢູ່ແຫຼະ ຊີວິດຂ້ອຍ. ແມ່ນແຫຼະ ຄັນຍຶດຊື່ໆ ອັນນັ້ນຍັງວ່າໃຄແນ່ ຢ້ານເຮືອນນີ້ໝູ່ກໍມ້າງອີກ ບໍ່ໄດ້ ຢ້ານເຮືອນຕົວນີ້ກໍເຂົາມ້າງເຂົາຖິ້ມ. ເອີ ມ້າງແລ້ວຈະໄປເຮັດຕໍ່ອີກ ກໍຊິໄດ້ເສຍຫຼາຍອີກແຫຼະ. ເອີ ບໍ່ມີໃຜເຮັດອີກ. ດິນນີ້ກໍເປັນດິນເຂົາອີກ ຈຳນຳ. ດິນ. ພວກເຮົາມາຖ່າຍກະບໍ່ມີຫຍັງດອກ ມີແຕ່ວ່າຖ້າແບບມີຜູ້ໃຫຍ່ໃຈບຸນຢາກຊ່ອຍນະ ເພາະວ່າເຮົາເອງກະເປັນສະພານບຸນນັ້ນນະ. ແມ່ນ. ເຮົາກະບໍ່ມີເງິນຄຳຊິມາຝາກມາໃຫ້ນະ ເຮົາກະຢາກຖ່າຍໃຫ້ທຸກຄົນໄດ້ເບິ່ງຫັ້ນນະ. ເອີ ບາງທີມີຜູ້ໃຫຍ່ໃຈດີ ທັງຝັ່ງໄທ ແລະ ຝັ່ງລາວຫັ້ນນະ. ບາງເທື່ອມີຜູ້ທີ່ວ່າຢາກຊ່ອຍເຫຼືອພວກອີ່ແມ່ກັບອີ່ນາງນີ້ນະ. ແລ້ວກະ ວ່າມັນແມ່ນຄວາມຈິງຫັ້ນນະ ຂໍ້ມູນທີ່ວ່າ ກໍແມ່ນແຫຼະ ຄວາມຈິງ. ນາງເວົ້າຫັ້ນນະ ບາງເທື່ອເຂົາມີ ຄັນບໍ່ແມ່ນຄວາມຈິງໃຜຊິເວົ້າ? ເອີ ແມ່ນ. ແມ່ນ. ຍ້ອນແມ່ນຄວາມຈິງຫັ້ນແຫຼະຈຶ່ງເວົ້າ. ເຂົ້າກິນກໍຂໍນຳເຂົາເນາະ. ແມ່ນ ແຕ່ລະມື້ນີ້ກະຍັງບໍ່ຮູ້ວ່າ ເອີ ຊິລຸກຂຶ້ນມາແລ້ວບໍ່ຮູ້ວ່າຊິເຮັດກິນຫຍັງເນາະ ເພາະວ່າເຂົ້າກໍບໍ່ມີ ອາຫານການກິນກໍບໍ່ມີຕອນນີ້ ຈະໃຊ້ແບບອາຫານປ່າຂອງເຮົາເນາະ ປະເພດຜັກຫຍ້າຫຍັງເນາະ ມາລວກມາກິນເນາະ. ເອີ ເພື່ອບັນເທົາຊີວິດໃນແຕ່ລະມື້ໃຫ້ມັນຢູ່ລອດປອດໄພ. ຊື້ໝີ່ບໍ່ໃຫ້ພໍ່ແມ່ກິນ? ໄດ້ ໄດ້. ກິນບໍ່ໝີ່? ຊື້ໝີ່ເນາະ. ໃຜລະຊິໃຫ້ໄປຫັ້ນ ນີ້ຫວາ? ເອີ ຈັກໜ້ອຍຊິໄປຊື້ໝີ່ເນາະ ເພາະວ່າບໍ່ມີແນວກິນ. ເອີ ຈັກໜ້ອຍດຽວເຮົາກໍຊິອອກໄປຊື້ໃຫ້ເຂົາ ດຽວບາດໜຶ່ງເຮົາກໍເຮັດແບບເລັກໆນ້ອຍໆ ພໍໄດ້ບັນເທົາຈັກມື້ສອງມື້ນະ. ເພາະ ວ່າເຮົາເອງ ຄັນຂ້ອຍໄປເຮັດສວນໄຮ່ກໍບໍ່ໄດ້ ແລ້ວຂ້ອຍຍ່າງ ຜູ້ອື່ນຂີ່ລົດ ຕົວເອງຍ່າງ. ຍ່າງກໍຄືວ່າເນາະ ອາກາດຢູ່ບ້ານຕອກສະໝິງເຮົານີ້ກໍອາກາດຢາກຮ້ອນອົບເອົ້າເນາະ. ອັນນີ້ກໍຄົນເຖົ້າຄົນແກ່ເນາະ ເວລາໄປແລ້ວກໍຢ້ານແບບຊິເປັນລົມກາງທາງໄປຄົນດຽວເນາະ ຊິບໍ່ມີໃຜເບິ່ງນຳ. ອັນນີ້ກໍເປັນໜ້າຕາເປັນຫ່ວງເນາະ. ເຮົາໄປຊື້ໝີ່ກ່ອນ.